ສະບາຍດີພໍ່ແມ່ພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ຖືວ່າບ່າວຂວັນໄດ້ມີໂອກາດອອກມາຈອບນາອີກເນາະ. ຖືວ່າອອກມາອີກຮອບນີ້ ຖືວ່າເຂົ້າກະອອກຮວງແລ້ວພີ່ນ້ອງ. ຖືວ່າກົ້ມພໍເມົາແລ້ວເຂົ້ານີ້ເນາະ. ບັດນີ້ເຮົາຊິພາໄປເລາະເບິ່ງທາງນັ້ນເນາະ. ນີ້ເຂົ້ານີ້ກໍຖືວ່າຄວາມອອກໝາກເນາະ. ອັນນີ້ເຂົ້ານີ້ບໍ່ແມ່ນວ່າເຂົ້າດຳເດີພີ່ນ້ອງເດີ ລ້ວນແລ້ວແຕ່ເປັນເຂົ້າຫວ່ານເນາະ. ດຽວນີ້ເຂົ້ານາຫວ່ານອັນນີ້. ອັນນີ້ກໍແມ່ນນ້ຳກໍຍັງຫຼາຍຢູ່ ຄວາມອອກໝາກເນາະ. ເອີຍ ຄັນຝົນຕົກຈັ່ງຊີ້ນີ້ ຝົນຕົກຈັ່ງຊີ້ນີ້ ຄັນແມ່ນວ່າມັນບໍ່ເຊົາ ໄດ້ເຂົ້າອອກໝາກ ບາດນີ້ເກສອນມັນກໍຊິບໍ່ໄດ້ຕາກແດດ. ອັນນີ້ເກສອນພວມຕາກແດດເນາະ ອັນນີ້ເນາະ. ມັນເປັນບົວບໍ່ນີ້? ມັນເປັນບົວບໍ່ນີ້? ບໍ່ເນາະ. ເບິ່ງກໍໄດ້ ບັດນີ້ສັນຍານໜ້ອຍໜຶ່ງ ກັບເບິ່ງໄປບ້ານ. ຕີກໍບໍ່ຂຶ້ນນີ້ ຕິດພາກ ເອົາພວກງາມມາຫັ້ນ ພາກ ພາກຕິດແລ້ວກໍແລ້ວເລີຍ. ພາກທີ່ແລ້ວແບບນີ້ແຫຼະ ບໍ່ຂຶ້ນນີ້ ຄືກ້ານີ້ບໍ່ ນີ້ກໍບໍ່ໄດ້ຕີ. ບໍ່ແທ້ວ່າມັນຫ່າງກັນໄດ້ບໍ່ ແທ້ວ່າຫ່າງກັນ ມັນໄດ້ຕິດພາກແລ້ວກໍຕາຍເລີຍນີ້. ຕາຍເລີຍເດ້ ບໍ່ຂຶ້ນເລີຍ ໄດ້ຊ່ວຍເລີຍ. ບໍ່ໄດ້ເລີຍນະ ຕາຍປຸຍເດ້. ພາກກໍພາກຄັກ ພາກແນ່ ໄດ້ຕິດຢູ່ໃນຊ່ອງເລີຍ. ຂຶ້ນແນ່ແລ້ວວ່າຊັ້ນນະ. ພາກອັນນີ້ໃສ່ເລີຍ ເປັນຕົກໃສ່ແລ້ວເລີຍ. ບໍ່ໄດ້ຈັກທີ ນາໃຫ້ໃຫຍ່ ມີແຕ່ໃຫ້ໃຫຍ່ ໃຫ້ເສຍເບິດ. ບັດນີ້ຈະເຮັດຊິໄດ້ເອົາ ຊິກາງມອງບໍ່ ຫຼືຊິຫວ່ານແຫເອົາ? ຫວ່ານແຫ. ກາງນັດບໍ່ເຂົ້າ. ດຽວນີ້ເພິ່ນກຳລັງກຽມແຫຢູ່ເນາະ ເພາະວ່າຊິໄດ້ຫວ່ານແຫເອົາປາພີ່ນ້ອງ. ຫວ່ານແຫມົນອີ່ຫຼີເນາະນີ້. ບາດທຳອິດຈັກຊິເປັນແນວໃດລະພີ່ນ້ອງເອີຍ. ຂໍໃຫ້ມັນໝານເດີ. ກິນເຂົ້າຕອນສວຍໆແບບນີ້ ກໍເປັນຕາແຊບຢູ່ດອກ ຄັນໄດ້ປາໄດ້ແຫຼະ. ຫວາຍ ບໍ່ໄດ້ຈັກໂຕ. ເພິ່ນຄືຊິເຄີຍຫາປາພີ່ນ້ອງ. ງົມເອົາບໍ່ ຫຼືຫ້າວເອົາໂລດ? ໃຫ້ຂ້ອຍລົງນຳບໍ່? ເອົ້າ ຂ້ອຍບໍ່ໄດ້ຖືສົ່ງອັນນັ້ນມາ. ເອີ ບໍ່ລົງກໍຢ່າ. ມັນຊິລົງປາ ປຽກແລ້ວ. ນີ້ ຖືໄວ້ນະ. ຖືເອົາຄຸນີ້ ນີ້ ຖືເອົາແຕ່ຄຸນີ້ລົງໄປແລ້ວພໍ. ຊິບໍ່ໄດ້ງົມເດີ ເພາະວ່າອັນນັ້ນ ມັນສົ່ງມາຕົວດຽວ. ປາຊິໄດ້ ໄປຫາແນວກ່ອນ. ຮະ? ໄປຫາແນວໃດ? ຫາຫຍັງ? ມື້ນັ້ນໄດ້ ບໍ່ໄດ້ ນ້ອງນະ ຮະ? ຖືກບໍ່ຖືກມັນຢູ່ນີ້ ຫາເອົາລົງ. ເບິ່ງວ່າຊິວ່າ ກັບອັນຕຳບັກຫຸ່ງ ເກັບຜັກບົວພາ ເກັບຜັກອີ່ຕູ່ ຢູ່ທົ່ງໄຮ່ທົ່ງນາແບບນີ້ແຫຼະ ອາຫານບ້ານເຮົາ. ແດດກໍແຮງໆ ມື້ນີ້. ໄດ້ບໍ່? ຜັກບົວບາດນີ້ ເອົາໄປແລ້ວຜັກບົວ ກໍເລີຍສະຕັບກິນດອກ ພໍແລ້ວ. ໄປກິນບໍ່? ຢູ່ນາຂ້ອຍຫຼາຍເລີຍ. ພີ່ນ້ອງເຄີຍກິນບໍ່? ແຊບ. ສອງເນາະ ມີລົດ ອັນນັ້ນຄືອັນ ກຳລັງຊິຕຳບັກຫຸ່ງ. ເມນູທີສອງເນາະ ນີ້ກໍຄືຕົ້ມປາເນາະ ຫົວມັນເນາະ ສ່ວນຫົວມັນເຮົາຈະມາຕົ້ມເນາະ. ເບິ່ງຊີມກ່ອນ. ພໍດີແຊບ. ເອົາມົດແດງ. ເອົາມາກະຊາມນະ. ເອົາມົດແດງໃສ່ອັນນີ້. ປາໄຂ່. ແຕ່ຕົວນັ້ນເດ້ ມັນເອົາບໍ່ໄດ້ເດ້. ພໍແລ້ວມັ້ງ. ເອົາ ເອົາມາຢື້ເອົາແດ່ ຈັບເອົາແດ່. ແຕ່ຄົບ ມາປັດ ຖ້າປັດໃຫ້ແດ່ນະ ຈອດ ຈອດເລີຍ ເບິບ ໄອ້ເບິບ ປັດໃຫ້ຂ້ອຍເດ້. ຄັ້ນກ່ອນບາດນີ້. ເປີດໄປນີ້ ໃນຫູບໍ່ນີ້ ພໍບໍ່? ນີ້ ໃນຫູນີ້. ໄວ້ກວດແຕ່ກໍທາງນີ້ພີ້ ໝົດເບິດເລີຍຂ້ອຍນີ້. ມືຂຶ້ນເທື່ອນີ້ ແຂນເທື່ອນີ້ ມືຂຶ້ນລິມຂອບໃຫຍ່ພຸ້ນ. ນີ້ ນີ້ມືຂ້ອຍນີ້ ພໍບໍ່ຄົນ? ພີ່ນ້ອງ ຖືວ່າເມນູຕອນນີ້ກໍໃກ້ຈະສົມບູນແບບແລ້ວ. ອັນນີ້ກໍແມ່ນໜ້າຕາຕຳບັກຫຸ່ງເນາະ ແບບທຳມະຊາດ ຕາແຊບເນາະ. ອັນນີ້ກໍເປັນແຈ່ວສົ້ມ ເພາະວ່າຊິໄດ້ກິນກັບອັນນີ້ ຄັ້ນສົ້ມມົດແດງ ກຳລັງຕັກຕົ້ມຢູ່ເນາະ ດຽວນີ້ເນາະ. ກໍເປັນຕາແຊບໄດ໋ນີ້ ຫຼາຍຄົນກິນນຳກັນເນາະ. ດູບັນຍາກາດທົ່ງໄຮ່ທົ່ງນາ.